ຕອນນີ້ຂ້ອຍຢູ່ຫາດຊາຍບ້ານໃໝ່ເມືອງສີໂຄດ ເປັນຫາດຊາຍທີ່ໂຄດໃຫຍ່ ໂຄດກວ້າງ ແລ້ວກະໂຄດງາມເລີຍ. ພວກເຈົ້າເບິ່ງຄວາມໃຫຍ່ ຄວາມອະລັງການຂອງຫາດຊາຍ ໂຄດກວ້າງ ຫາດຊາຍໂຕນີ້ນະ. ພວກເຈົ້າຢາກມາແຄມປິງ ຢາກມາແລ່ນຫຼິ້ນ ເຮັດກິດຈະກຳ ເຕະບານ ຕີບານ ໄດ້ໝົດ. ແລ້ວກະຄົນກະຂ້ອນຂ້າງມາຫຼາຍເຕີບແລ້ວເດີ ເລີ່ມມີຄົນຮູ້ຈັກຫຼາຍແລ້ວ. ຫາດຊາຍຫັ້ນ ແຕ່ລະປີມັນຈະບໍ່ໄດ້ຄືກັນໃດ ເພາະວ່າກະແສນ້ຳມັນພັດມາແຕ່ລະປີມັນກໍບໍ່ຄືກັນ. ປີນີ້ມັນພັດເອົາຊາຍຈຳນວນມະຫາສານເລີຍ ມາກອງຢູ່ນີ້ ຫາດຊາຍບ້ານໃໝ່ເມືອງສີໂຄດ. ຫາດຊາຍບ່ອນນີ້ໂຄດກວ້າງ ເປັນຫາດຊາຍແບບໂລ່ນເລີຍ ບໍ່ໄດ້ມີທົ່ງຫຍ້າ ບໍ່ໄດ້ມີຕົ້ນໄມ້ຫຍັງປະສົມເລີຍ ເປັນຫາດຊາຍລ້ວນໆເລີຍ. ແລ້ວກະບ່ອນທີ່ຂ້ອຍຍ່າງຢູ່ນີ້ ກະຍັງມີຮ່ອງຮອຍທີ່ຄົນເຂົາເຈົ້າເອົາລົດລົງມາໄດ໋. ຊ່ວງນີ້ແຫຼະເປັນຊ່ວງທີ່ນ້ຳລົງ ສະນັ້ນເໝາະແກ່ການມາຫຼິ້ນຫາດຊາຍເປັນທີ່ສຸດ. ສະຖານທີ່ທີ່ຄວນທ່ອງທ່ຽວໃນຕອນນີ້ ແລ້ວກະອີກ 2-3 ເດືອນ 4 ເດືອນຂ້າງໜ້າ ແມ່ນເໝາະສົມກັບການມາຫຼິ້ນຫາດຊາຍນີ້ເປັນທີ່ສຸດເລີຍ. ຫາດຊາຍຢູ່ນະຄອນຫຼວງນີ້ກະມີບໍ່ຫຼາຍບ່ອນດອກ ສ່ວນໃຫຍ່ແລ້ວມັນຈະມີຢູ່ທາງເມືອງສີໂຄດນີ້ ລົງໄປຫາເມືອງສັງທອງ ຈຳນວນຫຼາຍເລີຍຫາດຊາຍ ແລ້ວກະມີແຕ່ຫາດຊາຍງາມໆ. ພຸ້ນ ເຫັນບໍ່ ເຂົາເຈົ້າພາຄົນຂີ່ໄປເບິ່ງດອນຢູ່ທາງກາງ ບໍ່ແນ່ໃຈວ່າກ້ອງຊິເຫັນບໍ່. ພຸ້ນ ເຂົາເຈົ້າພາຄົນຂີ່ໄປເບິ່ງດອນຢູ່ກາງນ້ຳເລີຍ. ຄວາມສວຍງາມຫັ້ນມັນຫາໄດ້ບໍ່ຍາກ ແຕ່ການຮັກສາຍາກທີ່ສຸດ. ສະນັ້ນໃຜມາພະຍາຍາມຮັກສາຄວາມສະອາດຊ່ວຍກັນເປັນທີ່ສຸດເດີ. ຄົນມາຫຼິ້ນເອົາຫຍັງເຂົ້າມາກິນຫັ້ນນະ ຖິ້ມຊະຊາຍນີ້ເປັນນິໄສຢ່າງໜຶ່ງທີ່ຄົນລາວມັກ ໄປໃສກໍຕາມເອົາຕິດໂຕໄປນຳ. ພະຍາຍາມຢ່າຖິ້ມສິ່ງເສດເຫຼືອໃຫ້ເປັນພາລະຂອງຄົນອື່ນ. ຢູ່ຫັ້ນ ຢູ່ລຸ່ມຫັ້ນແມ່ນນ້ຳຕື້ນໃດ໋ ພວກເຈົ້າສາມາດຍ່າງໄດ້ ພວກເຈົ້າສາມາດຫຼິ້ນນ້ຳໄດ້ ຢູ່ລຸ່ມຫັ້ນມັນຈະຕື້ນ. ໂຕນີ້ຈະເປັນຫາດຊາຍໂດຍລວມໆ ຢູ່ບ້ານໃໝ່. ຖ້າວ່າຫາດຊາຍໂຕນີ້ເກີດຂຶ້ນໃນທຸກປີ ທຸກປີ ທຸກປີ ແລ້ວມັນໃຫຍ່ມັນງາມແບບນີ້ ຫາດຊາຍບ່ອນນີ້ຈະກາຍເປັນຈຸດແລນມາກທີ່ຫຼາຍໆຄົນເຝົ້າລໍຄອຍ ຍາມນີ້ລະຕ້ອງມາພີ້ ຕ້ອງມານີ້ ເພື່ອເບິ່ງຊົມຫາດຊາຍທີ່ສວຍງາມແຫ່ງນີ້ແບບນີ້ໃນທຸກໆປີ. ລົງມາຍ່າງຫຼິ້ນຫາດຊາຍເດີ ຂ້ອຍແນະນຳໃຫ້ພວກເຈົ້ານີ້ເອົາເກີບໄວ້ລົດດີກວ່າ ເພາະວ່າເຈົ້າໃສ່ເກີບມານີ້ ມັນຊິເປັນອຸປະສັກທີ່ສຸດໃນການຍ່າງຫາດຊາຍສຳລັບເກີບເດີ. ແມ່ນຍ່າງຕີນເປົ່າມາກໍໄດ້ ມັນອາດຈະລຳບາກຕອນຍ່າງລົງມາທາງລົງຫັ້ນໜ້ອຍໜຶ່ງ ແຕ່ວ່າມາຮອດຫາດຊາຍແລ້ວເຈົ້າຊິສະບາຍໂຕເລີຍ. ຖ້າຫາກວ່າເຈົ້າເປັນຄົນໜຶ່ງທີ່ມັກເບິ່ງສາຍນ້ຳ ມັກເບິ່ງຫາດຊາຍ ບ່ອນນີ້ຫັ້ນເປັນບ່ອນທີ່ເຈົ້າບໍ່ຄວນພາດ. ຢູ່ນີ້ຫັ້ນອາກາດດີຢູ່ເດີ ລົມພັດມາຕະຫຼອດ ເຢັນໄດ໋ຢູ່ນີ້ນະ. ມັນຈະຢູ່ແຄບໆນ້ຳ ລົມກະພັດຕະຫຼອດ ເຢັນສະບາຍຂະໜາດ ບໍ່ມີຝຸ່ນ ບໍ່ມີຫຍັງເລີຍ ສົດຊື່ນ ອາກາດບໍລິສຸດສຸດໆເລີຍ. ບ່ອນນີ້ເດີ ຈະເປັນບໍລິເວນທີ່ຂ້ອຍຈອດລົດຢູ່ນີ້. ໂຕນີ້ຈະເປັນບໍລິເວນທີ່ຂ້ອຍຈອດລົດຢູ່ ແລ້ວກະລົງນີ້ເລີຍ. ຂ້ອຍຈອດລົດແລ້ວກະຂ້ອຍກະຍ່າງລົງນີ້ເລີຍ. ນີ້ເຫັນບໍ່ ມັນຈະເປັນ ມາຢືນຢູ່ນີ້ກະເຫັນຫາດຊາຍໃຫຍ່ກວ້າງລະ.